ສະບາຍດີເນາະ, ຄລິບນີ້ຂ້ອຍຈະມາສາທິດວິທີການປ່ຽນແບັດເຕີຣີ Oppo A53 ເນາະ. ເຄື່ອງນີ້ມາພ້ອມອາການແບັດບວມເນາະ, ນີ້ດ້ານຝາຫຼັງຈົນແຕກແບບນີ້ເລີຍເນາະ. ໂຕໃໝ່ທີ່ຂ້ອຍຈະມາປ່ຽນມື້ນີ້ກໍຈະເປັນແບັດຍີ່ຫໍ້ໂຕເມການິກເນາະ, ໂຕລຸ້ນດີເລີຍເນາະໂຕນີ້. ນີ້ເປັນກອບແບບນີ້ເລີຍ. ແບັດໂຕນີ້ແມ່ນລາຄາແພງຢູ່ເນາະ, 170 ປາຍພັນເນາະ ຖ້າວ່າຊື້ມາປ່ຽນເອງເນາະ. ຈາກນັ້ນຂ້ອຍກໍຈະຫາອຸປະກອນເນາະ, ອຸປະກອນທີ່ຫາໄດ້ທົ່ວໄປເນາະ. ຖ້າຄົນອື່ນບໍ່ມີ ຖ້າໃຜບໍ່ມີໂຕແບບຂອງຂ້ອຍກໍສາມາດເລືອກໃຊ້ໄພ້ກໍໄດ້, ໄພ້ເປັນພລາສຕິກນະ ຫຼືວ່າໃຊ້ປີກກີຕາໄດ້. ໂຕນີ້ເປັນ ຂ້ອຍໃຊ້ແຜ່ນໂຕທີ່ແຖມມາກັບຟີມຕິດໜ້າຈໍເນາະ, ໃຊ້ໃນການແຊະຝາຫຼັງອອກເນາະ. ໂຕນີ້ຝາຫຼັງມັນກໍຈະເງື້ອງໆ ໜ້ອຍໜຶ່ງເນາະ, ຂ້ອຍພຽງແຕ່ຢອດກາວເຂົ້າໄປໜ້ອຍໜຶ່ງ ແລ້ວກໍໃຊ້ຢາງໂຕນີ້ພະຍາຍາມແຊະຮ່ອງມັນອອກເນາະ, ຄ່ອຍໆ ແຊະຮ່ອງອອກເນາະ. ລະວັງຢ້ານຝາຫຼັງມັນລອກເນາະ, ເພາະສີຝາຫຼັງມັນເກືອບຈະລອກອອກແລ້ວຕອນນີ້. ສັງເກດໂຕຝາຫຼັງມັນແມ່ນ ແບັດດັນອອກມາຈົນວ່າມັນມີຮອຍແຕກຮ້າວເລີຍເນາະ. ຖ້າເປັນກະຈົກນີ້ແຕກແລ້ວປານນີ້, ແຕ່ວ່າຝາຫຼັງລຸ້ນນີ້ເປັນພລາສຕິກເນາະ, ເຮັດໃຫ້ມີຄວາມໜຽວພໍສົມຄວນເນາະ. ຂ້ອຍກໍຈະຄ່ອຍໆ ແຊະຝາຫຼັງໄປແບບນີ້ເນາະ, ຄ່ອຍໆ ເຮັດໄປ. ເພາະເຮັດແຮງຢ້ານຝາຫຼັງມັນຄຸອອກເນາະ, ຢ້ານສີມັນຄຸອອກແລ້ວຊິເຮັດໃຫ້ງານເຂົ້າເນາະ. ຄ່ອຍໆ ແຊະໄປເລື້ອຍໆ ເນາະ. ເມື່ອແຊະເບິດທັງຮອບດ້ານແລ້ວ ຝາຫຼັງກໍຈະຖືກຫງາຍອອກມາແບບນີ້ເນາະ. ນີ້ແບັດບວມເປັ່ງເລີຍເນາະ. ຕອນນີ້ເຮົາກໍຈະທຳການຫັນນັອດອອກເນາະ, ຫັນນັອດຈັບໂຕບໍດີເນາະ ໂດຍທີ່ໃຊ້ອຸປະກອນກໍຄືໄຂຄວງເນາະ, ໄຂຄວງປາກແຫຼມອັນນີ້ ຄ່ອຍໆ ຫັນອອກທີລະອັນເນາະ. ເມື່ອຫັນນັອດອອກເບິດແລ້ວ ເຮົາກໍຈະຄ່ອຍໃຊ້ເລັບເນາະ ຫຼືວ່າໃຊ້ປີກກີຕາກໍໄດ້ ຖ້າມີ, ຄ່ອຍໆ ແຊະບໍລິເວນ ຄ່ອຍແຊະຄ່ອຍງັດໃນບໍລິເວນທີ່ວ່າຊ່ອງຖາດຊິມເນາະ ມັນຈະອ່ອນແດ່ໜ້ອຍໜຶ່ງ. ນີ້ ຄ່ອຍໆ ເນາະ, ພໍເຮົາແຊະໄປແລ້ວມັນຊິລັ່ນຕັບໆໆ ເພາະວ່າມັນອອກຈາກຮ່ອງມັນເນາະ. ສຳລັບເຄື່ອງນີ້ກໍຂອບໂຕນີ້ມັນກໍ ຂອບຢາງອັນນີ້ມັນກໍຜ່ອຍແຫ້ງແລ້ວເນາະ ຫຼືວ່າຫັກໄປນຳແລ້ວເນາະ ຕາມການເວລາ. ຄ່ອຍໆ ງັດອອກເນາະ. ເມື່ອເຮົາເອົາຂອບແກນກາງອອກແລ້ວ ເຮົາກະຈະເອົາຖອດໂຕຊັອກເກັດແບັດເຕີຣີ ແລ້ວກະປຸ່ມສະແກນລາຍນິ້ວມືເນາະ ນີ້ ຕົວທີ່ງັດແບັດເນາະ ຂໍ້ຄວນລະວັງກໍຄືບໍ່ໃຫ້ໃຊ້ໂລຫະເນາະ ໃຫ້ເຮົາໃຊ້ແຜ່ນຢາງແບບນີ້ ຄ່ອຍໆແຊະອອກໄປ ແລ້ວກໍຢອດກາວໄປເນາະ ພ້ອມກັບຢອດກາວ ຢອດນ້ຳຢາເນາະ. ພະຍາຍາມຢ່າຢອດຫຼາຍເດີ ເພາະວ່ານ້ຳຢາອາດຈະເຂົ້າໄປຈໍໄດ້ເນາະ. ນີ້ ເຂົ້າໄປໃນຮູຈໍນີ້ ລະວັງເນາະ ຖ້າເຮົາຢອດນ້ຳຢາຫຼາຍເນາະ. ຈາກນັ້ນເຂົາຈະເອົາແບັດໃໝ່ເຂົ້າມາເນາະ. ແບັດໃໝ່ຕົວນີ້ເປັນເມຄານິກເນາະ ເປັນຍີ່ຫໍ້ເມຄານິກ. ທຸກຄົນລອງໄປໃຊ້ເບິ່ງເນາະ ໄປຫາຊື້ມາໃຊ້ເບິ່ງຕົວນີ້. ນີ້ ເພິ່ນຈະແຖມຖົງຢາງ ແລະ ຖົງແບັດເນາະ ຖົງຮອງແບັດເນາະ. ເຮົາກໍຈະມາເບິ່ງປຽບທຽບເນາະ ຕົວໜັງສື ປະລິມານມິນລີແອມຕ່າງໆ ອີ່ຫຍັງ. ນຳແບັດໃໝ່ອອກມາເນາະ. ຈາກນັ້ນເຮົາເອົາຊີວຖົງຢາງທີ່ມາຕິດມາກັບແບັດໃໝ່ນີ້ ເຮົາກໍຈະມາຕິດໃສ່ຝາຫຼັງແບັດເນາະ ຫຼືວ່າດ້ານລຸ່ມແບັດ ເພື່ອຈະໃຫ້ແບັດຕົວນີ້ຕິດກັບຕົວເຄື່ອງໂທລະສັບເນາະ. ນີ້ ຕົວນີ້ມັນກໍຈະມີກາວສອງໜ້າເນາະ ຕິດລົງໄປ. ຖ້າວ່າເຮົາຕິດແບັດບໍ່ແໜ້ນ ເວລາເຮົາໃຊ້ມັນອາດຈະສັ່ນເນາະ ສັ່ນແລ້ວເຮັດໃຫ້ຊັອກເກັດຫຼຸດໄດ້ເນາະ. ຂ້ອຍກໍຈະມາເທສມັນເນາະ ວ່າແບັດໃໝ່ມັນໃຊ້ໄດ້ປົກກະຕິຢູ່ບໍ່ ແລ້ວກະເວລາເຮົາສາກ ເປີເຊັນມັນຂຶ້ນບໍ່ເນາະ. ລໍຖ້າມັນຂຶ້ນເນາະ. ຈາກນັ້ນກໍຈະມາສຽບສາກເບິ່ງເນາະ. ເມື່ອເປີດເຄື່ອງຂຶ້ນແລ້ວ ເຮົາກໍລໍຖ້າເນາະວ່າເປີເຊັນແບັດມັນຂຶ້ນບໍ່. ຕອນນີ້ສາກເຂົ້າຢູ່ເນາະ ແຕ່ວ່າເປີເຊັນຍັງບໍ່ຂຶ້ນເນາະ. ຖ້າໄປເລື້ອຍເນາະ ຈົນກວ່າເປີເຊັນຊິຂຶ້ນເນາະ. ເມື່ອເຮົາໝັ້ນໃຈວ່າ ໂອເຄ ແບັດຕົວນີ້ໄດ້ປົກກະຕິແລ້ວ ເຮົາກໍປະກອບເຄື່ອງກັບເລີຍເນາະ. ຕົວນີ້ຂ້ອຍຈະຕັດຄລິບໄປກ່ອນເນາະ ເພາະວ່າຂ້ອຍແປງປຸ່ມເນາະ ເພາະວ່າປຸ່ມທີ່ຂ້ອຍມ້າງອອກມາແລ້ວມັນຫັກເນາະ. ນີ້ ຕົວປຸ່ມກົດນີ້ມັນຫັກ ຂ້ອຍຂໍຕັດຄລິບໄປໃນຂັ້ນຕອນການຫັນນັອດຕົວປະກອບເນາະ ປະກົບກ່ອນເນາະ ເພາະວ່າປຸ່ມມັນຫັກເນາະ ມັນຜ່ອຍແຮງເນາະ. ເຊິ່ງການຫາປຸ່ມມາໃສ່ນີ້ ຂ້ອຍກໍຈະບໍ່ໄດ້ຄິດເພີ່ມເນາະ ເພາະວ່າປຸ່ມເກົ່າມັນກໍຫຼຸຍໄປແລ້ວເນາະ. ເຮົາກົດຫຼາຍຄັ້ງຫຼາຍທີແລ້ວ ມັນກໍເຮັດໃຫ້ປຸ່ມນະມັນຫຼຸດເຂົ້າໄປເນາະ. ຫຼັງຈາກນັ້ນເຮົາເຂົ້າຂັ້ນຕອນການປະກອບຄືນເນາະ. ຫຼັງຈາກປະກອບຄືນແລ້ວ ຂ້ອຍຕ້ອງເທສເບິ່ງປຸ່ມເນາະ ວ່າມັນສາມາດກົດໄດ້ປົກກະຕິຫຼືບໍ່ເນາະ. ຖ້າກົດບໍ່ໄດ້ກໍຕ້ອງເອົາມາເຮັດໃໝ່ເນາະ ປຸ່ມເນາະ. ຫຼັງຈາກແກ້ໄຂປຸ່ມຮຽບຮ້ອຍແລ້ວ ຂ້ອຍກໍຈະຫັນນັອດເຂົ້າຄືນເນາະ. ກໍຈະນັອດບໍ່ໃຫ້ເຫຼືອ ບໍ່ໃຫ້ເກີນເນາະ ເພາະວ່ານັອດແຕ່ລະໂຕມັນກະສຳຄັນເນາະ. ຖ້າວ່ານັອດໂຕໃດໂຕໜຶ່ງເຮົາລືມຫັນໃສ່ໄດ້ ມັນຈະເຮັດໃຫ້ມັນ ຖ້າທັງເປັນທັງລຸ່ມກົ້ນສາກ ມັນກະເຮັດໃຫ້ລຳໂພງດັງບໍ່ຄັກເນາະ. ເຮົາຕ້ອງຫັນໃນຄວາມແຮງພໍດີເນາະ. ຖ້າວ່າແຮງໂພດ ມັນກະຈະເຮັດໃຫ້ບອດສີກຂາດໄດ້ເນາະ ນະ. ຈາກນັ້ນກໍມາເຄຍໂຕຝາຫຼັງເນາະ ກາວໂຕເກົ່າ ເຄຍກາວໂຕເກົ່າໃນຝາຫຼັງເນາະ. ຂ້ອຍກໍຈະໃຊ້ນ້ຳຢາໃນການລະລາຍເນາະ ລະລາຍກາວ ແລ້ວຄ່ອຍໆຂູດອອກເນາະ. ບ່ອນໃດທີ່ວ່າມີຄາບກາວໂຕເກົ່າ ກໍຄ່ອຍແຊະອອກເນາະ ເພາະວ່າມັນຈະເຮັດໃຫ້ເວລາເຮົາປະກົບຝາຫຼັງເຂົ້າໄປໃນ ກັບບໍດີ້ມັນຈະບໍ່ສະໜິດຄັກເນາະ. ສະນັ້ນເຮົາຕ້ອງເຄຍອອກໃຫ້ໝົດເນາະ. ຈາກນັ້ນກໍຈະມາທຳການເກັບລາຍລະອຽດເນາະ, ຄາບກາວເກົ່າທີ່ວ່າຕິດໃນຂອບວົງມົນສະແກນລາຍນິ້ວມືເນາະ, ເພາະວ່າຂ້ອຍຈະຕິດກາວໃໝ່ເຂົ້າໄປເນາະ. ນີ້ ຄາບກາວອອກໄປແລ້ວ ເຮົາກະເອົາສະກອດເນາະ, ຂ້ອຍຈະໃຊ້ສະກອດສອງໜ້າ ສຳລັບຕິດຝາຫຼັງໂດຍສະເພາະເນາະ, ເອົາມາຕິດ. ຂ້ອຍຈະບໍ່ໄດ້ໃຊ້ຄາບກາວ ຫຼືວ່າກາວແບບແຫ້ງແບບຄືເກົ່າເນາະ. ຂໍ້ດີຂອງການໃຊ້ສະກອດໂຕນີ້ກໍຄືຈະເຮັດໃຫ້ມັນແຫ້ງເລີຍເນາະ, ຕິດແລ້ວຕິດເລີຍເນາະ, ບໍ່ໄດ້ຖ້າໃຫ້ມັນແຫ້ງ. ເຮົາຈະບໍ່ໄດ້ພັນເທບໄວ້ ຕິດແລ້ວ ແລ້ວມັນກໍແຫ້ງເລີຍຕອນນີ້. ນີ້ເຮົາເລັງຕາມຂະໜາດຂອງຝາຫຼັງແລ້ວ ເຮົາກໍຕິດເນັ່ງໆໄປຄົບຮອບທັງສີ່ດ້ານເນາະ. ບ່ອນໃດທີ່ມັນເກີນອອກມາ ຂ້ອຍກໍຈະໃຊ້ມີດຕັດ ຕັດອອກເນາະ. ເອົາ ແລ້ວເຮົາແກະຕິດຝາຫຼັງຮຽບຮ້ອຍແລ້ວ, ຕຽມຝາຫຼັງຮຽບຮ້ອຍແລ້ວ, ຂ້ອຍກໍຈະໃຊ້ກາວເນາະ, ໂຕນີ້ກາວແບບເຮົາຕິດໜ້າຈໍນະ ມາຕິດອ້ອມວົງກົມສະແກນລາຍນິ້ວມືເນາະ. ຕິດວົງກົມລາຍນິ້ວມືແລ້ວ ລືມໄປເນາະ, ມັນຕ້ອງບີບໃສ່ອີກເນາະ, ໃສ່ລະຫວ່າງບໍລິເວນອ້ອມລອບຂອງກ້ອງເນາະ, ເພື່ອທີ່ຈະບໍ່ໃຫ້ມັນເງີງຂຶ້ນເນາະ, ກັນໜຽວເນາະ, ໃສ່ເຂົ້າໄປອີກເນາະ. ເອົາ ຫຼັງຈາກນັ້ນເຮົາກໍເອົາຝາຫຼັງປະກົບໃສ່ເນາະ, ໂຕນີ້. ນີ້ເຮົາກໍຄ່ອຍໆບີບເນາະ, ບີບຈັດໃຫ້ຝາຫຼັງມັນເຂົ້າຮູບເຂົ້າຮອຍມັນເນາະ, ໃຫ້ມັນຕົງເນາະ. ນີ້ເຫັນບໍ່? ຄືຂ້ອຍບີບເຂົ້າແລ້ວ ຝາຫຼັງລຸ້ນນີ້ມັນກະແນບສະໜິດເລີຍກັບຕົວບໍດີ້ເນາະ. ຄືວ່າຖ້າເປັນງານດ່ວນ ເຮົາສົ່ງງານໄດ້ເລີຍເນາະ ຕອນນີ້. ເອົາ ຈາກນັ້ນກໍຈະກົດເບິ່ງເນາະ ປຸ່ມ. ປຸ່ມໂຕນີ້ແມ່ນປຸ່ມແຕ່ງເນາະ, ເຮົາປັບແຕ່ງໃສ່ເນາະ. ເພາະວ່າຂອບບໍດີ້ໂຕນີ້ມັນເກົ່າແຮງ ແລ້ວເຮັດໃຫ້ມັນຜຸພັງເນາະ, ແລ້ວກໍເກີດຈາກການມ້າງປະກອບຫຼາຍເທື່ອເນາະ. ຂ້ອຍກໍຈະໄລ່ກົດໃຫ້ມັນເຂົ້າຮູບເຂົ້າຮອຍມັນເນາະ. ທີ່ລືມບໍ່ໄດ້ກໍຄືຖາດຊິມເນາະ, ໃສ່ຖາດຊິມເຂົ້າໄປເນາະ, ໃສ່ຊິມເຂົ້າໄປພ້ອມເນາະ, ຫ້າມລືມເດັດຂາດໂຕນີ້. ກົດເທສເບິ່ງເນາະ, ຍັງບໍ່ເຂົ້າຄັກປານໃດເນາະ ເພາະວ່າປຸ່ມມັນຫັກແລ້ວເນາະ, ຫັກແລ້ວເອົາປຸ່ມຕົວໃໝ່ມາໃສ່ ມາປັບແຕ່ງໃສ່. ອີກຢ່າງກະຂອບບໍດີ້ມັນຫັກເນາະ. ຂ້ອຍກໍເອົາເຄສມາລອງກົດເບິ່ງເນາະ, ເຄສກະ ມັນກະຢາກຫຼວມໆເນາະ ເພາະວ່າເມື່ອກ່ອນແບັດເຕີຣີໄຂ່ແຫຼະ ມັນດັນຝາຫຼັງ ເຮັດໃຫ້ເຄສກະຍືດອອກເນາະ. ອັນນີ້ເຮົາປ່ຽນແບັດອອກແລ້ວ ແລ້ວມັນມາໃສ່ຄືນ ແລ້ວມັນຢາກຫຼວມໆເນາະ, ຄ້າຍໆຄົນທີ່ວ່າຕຸ້ຍແລ້ວ ແລ້ວກໍມາຈ່ອຍບາດດຽວນະ, ມັນເຮັດໃຫ້ມັນຫຼວມເນາະ, ເຄສມັນກໍກົດຍາກຢູ່ເນາະ. ຍາກແຕ່ກໍວ່າໄດ້ຢູ່ເນາະ, ສາມາດສົ່ງງານໄດ້. ກ່ອນຈະສົ່ງງານ ຂ້ອຍກໍຈະມາເຊັກລາຍລະອຽດຕື່ມເນາະ, ຝາຫຼັງມີບ່ອນໃດທີ່ວ່າບໍ່ສະໜິດບໍ່ເນາະ. ນີ້ ຜົນງານມື້ນີ້ຖືວ່າຜ່ານເນາະ. ໂອເຄ ຝາກກົດໄລກົດຕິດຕາມໃຫ້ເດີ.